ລົງລິດຂອດຕ່າງໆ ລະໄລ່ມາເບິດແລ້ວ. ເຮົາຈະເຫັນວ່າຂໍ້ສັງເກດເນາະ ສົມຜົນບັນຊີເຮົານີ້ ຊັບສິນເທົ່າໜີ້ສິນບວກທຶນນະ ຈະເປັນກົນໄກນີ້ຕະຫຼອດໄປເດ້. ຄືຕົວຢ່າງໃບນີ້ເນາະ ໃບລາຍງານຖານະການເງິນຊັບສິນນະ ນີ້ອອກຢູ່ເທົ່ານີ້ ຕົວນີ້ 3 ຕື້ເດີ ແລ້ວຕົວນີ້ 4 ຕື້ເນາະ 352 ລ້ານ ຕົວນີ້ນະ. ມາເບິ່ງເບື້ອງໜີ້ສິນແມ ມາເບິ່ງເບື້ອງໜີ້ສິນນີ້ນະ ໄລ່ມາປຶບໆ ຄົນລະເນື້ອຫາກັນ ເຫັນບໍ່? ນີ້ກໍໜີ້ສິນທີ່ເກີດຂຶ້ນ ສຸດທ້າຍຕົວເລກນີ້ນະ ອັນດຽວກັນເລີຍນີ້ ປຶບ. ເພາະວ່າຫຍັງ? ຊັບສິນຈະເທົ່າກັບໜີ້ສິນບວກທຶນ ມັນຈະເປັນແບບນີ້ຕະຫຼອດໄປເນາະ ມັນຖືກບັງຄັບໃຫ້ມັນຕ້ອງເທົ່າກັນ. ຄັນມື້ໃດທີ່ວ່າຊັບສິນບໍ່ເທົ່າກັບໜີ້ສິນບວກທຶນນະ ອັນນັ້ນແມ່ນມັນຈະບໍ່ຖືກເນາະ ຕາມຫຼັກການແລ້ວ ຕ້ອງໄດ້ໄປກວດນັບກັນຄືນໃໝ່ວ່າມັນຜິດກັນຢູ່ໃສ ຈົນຫາເຫດຜົນທີ່ພຽງພໍໜ້າເຊື່ອຖືໄດ້ ແລ້ວຈຶ່ງຮັບຮູ້ເນາະ ໃນການທຳບັນຊີ. ອັນນີ້ມັນແມ່ນຢູ່ວ່າສົມຜົນມັນງ່າຍເນາະ ບໍ່ໄດ້ຊັບຊ້ອນ ຄືຊັບສິນເທົ່າໜີ້ສິນບວກທຶນ ແຕ່ວ່າເພື່ອຊິໄດ້ຕົວເລກນະ ແຕ່ລະຂັ້ນແຕ່ລະຕອນນະ ມັນຈະຖືກບັງຄັບໂດຍການຄູ່ຕົວເລກຕ້ອງຄູ່ກັນຕະຫຼອດ ເພື່ອຊິເຮັດໃຫ້ມັນດຸ່ນດ່ຽງກັນເນາະ ດຸ່ນດ່ຽງກັນ. ອັນນີ້ກໍຖືວ່າເປັນກົນໄກໜຶ່ງ ຄືສົມມຸດວ່າຖ້າເຮົາມີອັນເປັນອົງກອນຈັດຕັ້ງທີ່ໃຫຍ່ເນາະ ມີການເຮັດວຽກແບ່ງງານກັນນະ ຄົນຖືຄົນລະຂາ ຄັງເງິນຖືໜຶ່ງ ບັນຊີຖືໜຶ່ງ ອັນນີ້ຮຽກວ່າເບື້ອງຮັບເບື້ອງຈ່າຍຖືຄົນລະຂາ. ຄັນສົມມຸດລວມຂອງຂານັ້ນກັບຂານີ້ບວກກັນນີ້ຕ້ອງດຸ່ນກັນ ເຫັນບໍ່? ສະນັ້ນເປັນວິທີໜຶ່ງທີ່ຊ່ວຍເຮັດໃຫ້ການລະບົບຄຸ້ມຄອງການເງິນນະ ຮັບປະກັນຂຶ້ນ. ຈຶ່ງວ່າເຄື່ອງມືທາງດ້ານບັນຊີນີ້ ປັດຈຸບັນນີ້ເພິ່ນຈຶ່ງຫັນມາໃຊ້ເນາະ ຜູ້ໃດທີ່ເຂົ້າສູ່ລະບົບ SME ແລ້ວນະ ເພິ່ນໃຫ້ໃຊ້ອັນລະບົບບັນຊີຄູ່ໝົດ ເຂົ້າໃນການເຮັດວຽກ ເພື່ອຊ່ວຍໃນການຫຼຸດຜ່ອນຄວາມສ່ຽງ ຫຼືວ່າຂໍ້ຜິດພາດທາງການເງິນທີ່ເກີດຂຶ້ນ ປະມານນັ້ນ. ບັດນີ້ມາສືບຕໍ່ເນາະ ເຮົາອັນກຳລັງຢູ່ໃນຊ່ວງຂອງອັນກວດນັບ ບໍ່ແມ່ນກວດນັບ ເຮັດບົດລາຍງານຊ້ອນທ້າຍເນາະ ເຮັດເອກະສານຊ້ອນທ້າຍ ເຊິ່ງທັງໝົດທັງມວນນີ້ເຮົາກໍໄດ້ຕົວເລກມາຈາກອັນລາຍງານເນາະ ລາຍງານຂອງເຮົາແລ້ວ ກໍຄືໄດ້ຄົບລະ ສ່ວນຕ່າງໆ ມີແຕ່ດຶງອອກມາອະທິບາຍ ຄືຕໍ່ມານີ້ເນາະ ຕົ້ນທຶນການຈຳໜ່າຍ ໃນນີ້ຈະມີຫົວຂໍ້ໃຫ້ເນາະ ຫົວຂໍ້ເລີ່ມຈາກນີ້ເດີ. ດຽວອາຈານຊິເລີ່ມຈາກຕົວລາຍຮັບກ່ອນເນາະ ລາຍຮັບ ລາຍຮັບ ແມ່ນບໍ່? ລາຍຮັບປົກກະຕິ ຕໍ່ມາກໍແມ່ນຫຍັງບາດນີ້? ລາຍຮັບປົກກະຕິກໍແມ່ນຕົ້ນທຶນຂາຍ ເຫັນບໍ່? ມັນຈະໄລ່ຕາມຂໍ້ມັນລົງມາເນາະ ຕົ້ນທຶນຂາຍກັບຕົ້ນທຶນການຈຳໜ່າຍ ຕົ້ນທຶນການຈຳໜ່າຍປະກອບມີຫຍັງເນາະ? ກໍແມ່ນເຮົາກໍຈະເອົາຫົວຂໍ້ນັ້ນມາໃຊ້ເນາະ ຕົ້ນທຶນການຈຳໜ່າຍ ແລ້ວກໍຕົ້ນທຶນບໍລິຫານ ກໍຈະມີຕາມນີ້ເລີຍ ຕົ້ນທຶນ ໃສ່ຫ້ອງໄດ້ ນີ້ເນາະ ຕົ້ນທຶນການຈຳໜ່າຍ ຕົ້ນທຶນບໍລິຫານ ກໍແມ່ນກັອບປີ້ເອົາຕົວເລກຕົວນີ້ແຫຼະເນາະ ເຫັນໄໝ? ກັອບປີ້ເອົາຄຳເວົ້າຕົວນີ້ແຫຼະ ຕົວເລກນີ້ນະ ເອົາໄປໃສ່ໃນຕາຕະລາງຕົວນັ້ນ ຕ່າງແຕ່ເວລາເອົາໄປໃສ່ຕາຕະລາງໃນຊ້ອນທ້າຍນະ ປະເພນີນິຍົມເຮົາຄືບໍ່ເອົາລະຫັດ ເອົາແຕ່ຄຳເວົ້າ ຟັງແລ້ວແຫຼະອ່ານເຂົ້າໃຈງ່າຍເນາະ ອ່ານເຂົ້າໃຈໂລດ ເພາະວ່າຕົວຊ້ອນທ້າຍນີ້ແມ່ນຖືກສ້າງຂຶ້ນມາເພື່ອໃຫ້ໃຜ? ເພື່ອໃຫ້ບຸກຄົນທີ່ບໍ່ແມ່ນນັກບັນຊີນະ ສາມາດອ່ານ ແລະ ເຂົ້າໃຈໄດ້ວ່າຕົວເລກທີ່ເກີດຂຶ້ນໃນໃບລາຍງານຕົວນັ້ນນະ ມັນມາຈາກໃສ? ທີ່ມາ ທີ່ມາກັນ ມາຈາກໂຄງສ້າງໃດ? ນີ້ຄືໂຄງສ້າງຕົວນີ້ທີ່ອາຈານຍົກໃຫ້ເບິ່ງໄດ້ບໍ່? ຈະເປັນໝວດໝູ່ໄລ່ໄປ ໄລ່ໄປແຕ່ລະອັນເນາະ ລາຍຮັບ ຕົ້ນທຶນບໍລິຫານ ກັອບປີ້ມາກໍຍັດໃສ່ໂລດເນາະ ຕາຕະລາງບໍ່ພໍກໍໃສ່ ໂຕອື່ນໆນີ້ນະ ຄ່າໃຊ້ຈ່າຍອື່ນໆໃນການທຸລະກິດ ແລ້ວເວລາເຮົາຄລິກເຂົ້າມາເບິ່ງນີ້ນະ ນີ້ເນາະ ມັນຈະຢູ່ຫົວຂໍ້ນີ້ ຄ່າໃຊ້ຈ່າຍອື່ນ ຄັນມີແລ້ວໄປໃສ່ ຄັນບໍ່ມີແລ້ວກໍລຶບຖິ້ມເນາະ ຢູ່ໃນໂນ້ດນະ. ລາຍຮັບການເງິນມີກໍໃສ່ເນາະ ລາຍຈ່າຍການເງິນມີກໍໃສ່ ຄືມາເບິ່ງ ອາຈານກໍໄດ້ຕຽມໃຫ້ແລ້ວເນາະ ອັນນີ້ ລາຍຮັບການເງິນແມ່ນມາຈາກໃສເນາະ ແມ່ນມາຈາກຂໍ້ນີ້ ລາຍຮັບການເງິນ ກໍເອົາຊະນີ້ເນາະ ລາຍຈ່າຍການເງິນ ຖືວ່າຖ້າໃຜຮູ້ຈັກດຶງຂໍ້ມູນມາໃຊ້ນະ ຕົວໃດທີ່ອາຈານຂຽນໄວ້ໃນນີ້ໃຫ້ເນາະ ທີ່ມີເນື້ອໃນເປັນຄຳເວົ້ານະ ມີແຕ່ໃຫ້ເຮົາໄປອ່ານເບິ່ງວ່າເຮົາມີບໍ່ໃນທຸລະກິດເຮົານະ ຄັນບໍ່ມີເຮົາກໍເອົາອອກເນາະ ເຊັ່ນວ່າ ນີ້ແຫຼະ ສ່ວນຫຼຸດຂອງເງິນລົງທຶນໃນວິສາຫະກິດຫຸ້ນສ່ວນບໍ ຫຼື ດ້ວງລົງທຶນ ພວກນີ້ເຮົາບໍ່ໄດ້ເຄື່ອນໄຫວເດ້ ເອົາອອກ ເຮົາມີແຕ່ດອກເບ້ຍ ກັບສ່ວນຫຼຸດຈາກການສ້າງ ຫຼື ຂາດທຶນຈາກການແລກປ່ຽນ ເທົ່ານີ້ ທີ່ເຫຼືອກໍຖິ້ມເນາະ ແລ້ວກໍໃສ່ອື່ນໆໄວ້ ນີ້ ລາຍອື່ນໆ ເທົ່ານີ້ເນາະ. ສະນັ້ນ ຕົວໃດທີ່ເຮົາມີ ເຮົາກໍຈຶ່ງໃສ່ ບໍ່ມີເຮົາກໍບໍ່ຕ້ອງໃສ່ ໃສ່ກໍໄດ້ເດີ ເພາະມັນບໍ່ຕິດພັນກັບທຸລະກິດເຮົາ ວ່າຊັ້ນນະ. ລາຍຈ່າຍການເງິນກໍຄືກັນແຫຼະເນາະ. ບາດນີ້ ອັນ ມາເບື້ອງລາຍຈ່າຍອາກອນ ລາຍຈ່າຍອາກອນແມ່ນຕົວເລກທີ່ເຮົາ ອັນ ເຮັດໃໝ່ນະ ແມ່ນເອົາຕົວເລກຕົວນີ້ເລີຍ ເປະເລີຍ ຕົວສົມທຽບນະ